ບໍ່ໄດ້ເອົາມານຳສະເໜີ ເພາະວ່າມັນບໍ່ຢູ່ໃນອິນດິເຄເຕີຂອງຫັນສາ 2 ເຮົາເນາະ. ສ່ວນວ່າກ່ຽວກັບເລື່ອງ integrated planning ທີ່ວ່າມື້ເຊົ້າເຮົາສົນທະນາຂອງກົມແຜນການເຮົາ ກໍຖືວ່າຢູ່ໃນອິນດິເຄເຕີຂອງ ຢູ່ໃນໂຄງການຫັນສາ ເຮົາຈະສຸມໃສ່ສຸກສາລາເນາະ ໃຫ້ສຸກສາລາໃຫ້ມີແຜນງົບປະມານ ແຜນເຊື່ອມສານ ງົບປະມານເຊື່ອມສານ ແລະ ການລາຍງານການເງິນກໍເຊື່ອມສານ. ແຕ່ວ່າມື້ເຊົ້ານີ້ສົນທະນາກັນ ທີ່ຈິງແລ້ວເຮັດກິດຈະກຳເຊື່ອມສານນີ້ ມັນກໍເຮັດເບິດແຫຼະ ບໍ່ພຽງແຕ່ສຸກສາລາ ແຕ່ວ່າເອົາມາລາຍງານໃນຫັນສາ 2 ກໍຈະເວົ້າແຕ່ເລື່ອງສຸກສາລາ. ແຕ່ວ່າທີ່ຈິງແລ້ວໃນລະບົບ Health Accounting Software ຫັ້ນ ກໍມັນຈະເຮັດຢູ່ທັງສູນກາງ ຢູ່ແຂວງ ຢູ່ເມືອງ ກໍມີລະບົບນີ້ໝົດ ແຕ່ວ່າຈະເອົາມາລາຍງານໃນຫັນສາ 2 ກໍແມ່ນມີແຕ່ສຸກສາລາເນາະ 20% ຂອງສຸກສາລາ ຢູ່ໃນ 80% ຂອງເມືອງຫັ້ນ ຈະຕ້ອງສາມາດລາຍງານທາງດ້ານແຜນເຊື່ອມສານ. ແຜນເຊື່ອມສານກໍວ່າຢູ່ສຸກສາລາຕ້ອງເຊື່ອມສານເບິດທຸກແຫຼ່ງທຶນເນາະ ຕາມໃນ PBC 1 ເວົ້າໄວ້ ຄືວ່າທຸກແຫຼ່ງທຶນ ໝາຍຄວາມວ່ານອກຈາກງົບປະມານຂອງລັດ ຂອງໂຄງການ World Bank ເຮົາ ໂຄງການ ADB ໂຄງການຕ່າງໆ Gavi ຕ່າງໆ ກໍຕ້ອງມາເຊື່ອມສານຢູ່ໃນແຜນນັ້ນໝົດ ຕ້ອງລາຍງານວ່າແມ່ນເຊື່ອມສານແທ້ບໍ່ເນາະ ມີກິດຈະກຳນັ້ນແທ້ບໍ່ເນາະ. ແຕ່ວ່າເພິ່ນຖາມກ່ຽວກັບເລື່ອງການຈັດສັນງົບປະມານນັ້ນ ແຕ່ເທິງລຸ່ມໆ ແຕ່ລຸ່ມເທິງ ຂໍໃຫ້ທາງ ດຣ. ວຽງໄຊ ຕອບຕື່ມເນາະ. ໂອ້ ເພິ່ນຢາກຄວາມເຫັນຕື່ມ.